ເງິນໂອທີ ແລ້ວກະເງິນໂບນັດນີ້ກະໝາຍວ່າເປັນພື້ນຖານຄິດໄລ່ອາກອນເງິນເດືອນບໍ່ ຫຼືວ່າຍົກເວັ້ນ? ກະມີຫຼາຍຄົນຖາມເຂົ້າມາຈຸດນີ້. ສະນັ້ນອາຈານຊິມາອະທິບາຍເນາະ ໃນລະບຽບຫຼັກການໃຫ້ຟັງຄືແນວນີ້. ສະນັ້ນອີງຕາມກົດໝາຍອາກອນລາຍໄດ້ສະບັບປັບປຸງໃໝ່ເນາະ ມາດຕາທີ 33 ເພິ່ນບອກວ່າພື້ນຖານເນາະ ໃນການທີ່ຖືກຕ້ອງເສຍອາກອນ ຈະປະກອບມີເງິນຫຍັງນີ້? ເງິນເດືອນ, ເງິນແຮງງານເນາະ, ເງິນເພີ່ມໂມງ ແລະ ລ່ວງເວລາເດ້ ໃນຕົວນີ້ເນາະ. ສະແດງວ່າເງິນເພີ່ມໂມງ ຫຼືເງິນລ່ວງເວລາ ທີ່ເຮົາມັກເອີ້ນກັນສັ້ນໆວ່າໂອທີນະ ກະສະແດງວ່າເປັນສ່ວນໜຶ່ງໃນການທີ່ຕ້ອງນຳມາຄິດໄລ່ອາກອນເງິນເດືອນເນາະ ໃນຈຸດນີ້ ແລ້ວກະເງິນໂບນັດເນາະ ເງິນໂບນັດຕ່າງໆ ແລະ ຜົນປະໂຫຍດອື່ນໆ. ສະນັ້ນມາເບິ່ງດູວ່າໃນກໍລະນີດັ່ງກ່າວເນາະ ເຮົາກະມີການຖາມກັນວ່າ ແລ້ວອັນໂອທີນີ້ເຮັດໄປແລ້ວນີ້ ມັນກະມີຕົວໃດທີ່ຖືກຍົກເວັ້ນໄດ້ບໍ່ເນາະ? ມີເນາະ ມີຄືກັນ. ສະນັ້ນມາເບິ່ງມາດຕາທີ່ວ່າລັດເພິ່ນນະໂຍບາຍເນາະ ຫຼືໃນກົດໝາຍນະໂຍບາຍໃຫ້ ໜຶ່ງ ກໍຄືໃນມາດຕາທີ 34 ເນາະ ລາຍໄດ້ທີ່ຖືກຍົກເວັ້ນ. ໃນນີ້ເນາະ ຈະເຫັນວ່າຄັນເຮົາອ່ານໃນມາດຕາ 34 ນີ້ ຂໍ້ 3 ສະນັ້ນມາເບິ່ງຕົວນີ້ ນີ້ອາຈານຊິໄຮໄລໃຫ້ນີ້ເນາະ ເງິນເພີ່ມໂມງ ແລະ ເງິນລ່ວງເວລາ ຂອງຜູ້ທີ່ມີເງິນເດືອນພື້ນຖານບໍ່ເກີນ 3 ລ້ານກີບ. ເນ ຕົວນີ້ໝາຍຄວາມວ່າຖ້າໃຜມີເງິນເດືອນພື້ນຖານເນາະ ບໍ່ເກີນ 3 ລ້ານກີບ ແມ່ນເງິນໂອທີນະ ກ່າວແມ່ນຖືກຍົກເວັ້ນເນາະ ຖືກບໍ່ນຳມາຄິດໄລ່.